ມຶງຕົບພໍ່ເຮັດຫຍັງ? ສະບາຍດີເນາະ ມື້ນີ້ພົບກັບ The Update Special. ມື້ນີ້ພວກເຮົາຊິມາງານຮັບໃບປະກາດວຽງສະຫວັນເນາະ ແລ້ວກໍຊິມີແຈກທຶນນຳ. ທຶນຂອງໃຜ? ໃຜເອົາໃຫ້? ເອົາ ສາວ ສາວ ດຽວເລີຍ ຕໍ່ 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 ທຶນຂອງບໍລິສັດ PR Education Consultancy ເນາະ ທີ່ໄປຮຽນຕໍ່ຈີນ. ເຮົາຊິເຂົ້າໄປໃນງານເລີຍເນາະ ໄປເຈີກັບອ້າຍບອບບີ້ ທີ່ເປັນຮອງອຳນວຍການຂອງບໍລິສັດນີ້ ແລ້ວໄປເຈີກັນໃນງານເລີຍເນາະ. ສະບາຍດີເນາະ. ສະບາຍດີ. ພົບກັບນັກຮຽນທີ່ໄດ້ທຶນໄປຮຽນຕໍ່ຈີນ. ສະບາຍດີ ມີຊື່ວ່າ ລັດທິດາເນາະ ເປັນນັກຮຽນຊັ້ນ ມ.7 ຂອງໂຮງຮຽນວຽງສະຫວັນ. ສະບາຍດີ ຊື່ວ່າ ນາງຟ້າໃສເນາະ ເປັນນັກຮຽນຊັ້ນ ມ.7 ຂອງໂຮງຮຽນວຽງສະຫວັນ. ມື້ນີ້ຮູ້ສຶກຈັ່ງໃດທີ່ໄດ້ຮັບທຶນຈາກບໍລິສັດ PR? ກະມີຄວາມຮູ້ສຶກດີໃຈ ແລະ ພູມໃຈຫຼາຍທີ່ໄດ້ຮັບທຶນຈາກບໍລິສັດ PR ເພາະວ່າກະມີຄວາມຝັນຢາກໄປຮຽນຕໍ່ປະເທດຈີນຢູ່ແລ້ວ ກະບໍ່ຄິດເລີຍວ່າຈະແມ່ນຕົວເອງທີ່ໄດ້ທຶນນີ້ມາ. ອ້າຍຢາກຖາມວ່າ ຕອນທຳອິດນະ ນ້ອງຄິດວ່າຈະເປັນນ້ອງບໍ່ທີ່ໄດ້ຮັບທຶນ? ບໍ່. ເປັນຫຍັງ? ບໍ່ມີຄວາມໝັ້ນໃຈເລີຍ. ເພາະວ່າຢູ່ໃນໂຮງຮຽນຫັ້ນນະ ມັນມີນັກຮຽນເກັ່ງຫຼາຍຄົນ ກະບໍ່ຄິດວ່າຕົວເອງຈະໄດ້. ໄດ້ຮັບໃບຍ້ອງຍໍເບິດທຸກຄົນບໍ່ນີ້? ແມ່ນ ໄດ້ຮັບ. ໂອ້ ເກັ່ງແນ່ເນາະ. ຕອນນີ້ອ້າຍຢາກບອກວ່າ ຢາກໃຫ້ນ້ອງຝາກບອກພໍ່ແມ່ທີ່ສະໜັບສະໜູນນ້ອງຫັ້ນນະ ຈະຝາກບອກຫຍັງລາວບໍ່? ບອກຮັກບອກຫຍັງກໍໄດ້. ລອງເວົ້າເບິ່ງ ລອງເວົ້າເບິ່ງ. ກະກ່ອນອື່ນກະຢາກບອກພໍ່ແມ່ວ່າ ຮັກແມ່ຫຼາຍ ແລ້ວກະຂອບໃຈທີ່ສະໜັບສະໜູນລູກມາແຕ່ນ້ອຍຈົນໃຫຍ່ ແບບໃຫ້ລູກໄດ້ຮຽນໜັງສືມາຈົນໄດ້ຮອດທຸກມື້ນີ້ ແລ້ວກະຕໍ່ໄປກະຈະນຳຄວາມພູມໃຈມາໃຫ້ພໍ່ແມ່. ໃຫ້ຕິ? ຮະ? ບໍ່ ບໍ່. ນ້ອງນີ້ເຄີຍບອກຮັກພໍ່ແມ່ຢູ່ປັດຈຸບັນນີ້? ກະບອກ. ອີ ບອກຕອນໃດ? ມັນຕ້ອງຈະຂໍເງິນແລ້ວໄປບອກລາວນີ້ບໍ່ໄດ້ໃດ໋. ບໍ່ ກະບອກຕະຫຼອດວ່າຮັກເພິ່ນ ຮັກເພິ່ນ. ກະຂອບໃຈທີ່ເພິ່ນຊ່ວຍສົ່ງເສີມ ແຕ່ກະຢາກຂອບໃຈທີ່ສຸດກະແມ່ນປ້າ ເພາະວ່າມາຢູ່ນຳປ້າແຕ່ນ້ອຍ ແລ້ວປ້າກະເປັນຄົນລ້ຽງດູສົ່ງເສີມແຕ່ນ້ອຍຮອດໃຫຍ່ ກະຢາກຂອບໃຈເພິ່ນທີ່ເພິ່ນໄດ້ມອບໂອກາດ ກະຂໍຂອບໃຈເພິ່ນທີ່ເພິ່ນແບບຊ່ວຍລ້ຽງດູແຕ່ຮອດໃຫຍ່ ແບບເປັນແນວໃດເພິ່ນກໍບໍ່ເຄີຍຖິ້ມບໍ່ເຄີຍປະ. ຂອບໃຈ ຂອບໃຈ ຂອບໃຈຫຼາຍ. ຕອນນີ້ອ້າຍກໍຈະຂໍອວຍພອນນ້ອງທັງສອງເນາະ ໃຫ້ຕັ້ງໃຈຮຽນ ມີສະຕິ ມີສະຕາງເນາະ ສະຕາງນີ້ສຳຄັນທີ່ສຸດເນາະ ສະຕາງນີ້ເນາະ. ຂອບໃຈຫຼາຍເດີ. ຂອບໃຈເດີ. ສະບາຍດີ ອ້າຍບອບຟີແມນ. ບອບບີ້ ອັດສະວິນ. ເຮີ້ຍ ອັນນີ້ອ້າຍບອບ ຮອງຜູ້ອຳນວຍການ PR ເຮີ້ຍ. ຕອນນີ້ເຮົາຢາກຖາມອ້າຍ ຈຸດປະສົງທີ່ອ້າຍໃຫ້ທຶນນ້ອງໆນັກຮຽນນະ ເພື່ອຫຍັງ? ເພື່ອຢາກໃຫ້ວ່ານ້ອງໆນັກຮຽນນັກສຶກສານະ ຢາກໄປຮຽນຕໍ່ຕ່າງປະເທດ ໄປຮຽນປະເທດຈີນ ເພາະວ່າອ້າຍເຄີຍໄປຮຽນມາແລ້ວວ່າມັນເປັນແນວໃດລັກສະນະ ເພາະວ່າມັນດີສ່ຳໃດ ແລ້ວກະສະດວກສະບາຍຈັ່ງໃດ ແລ້ວກະຢາກໃຫ້ໄປເຫັນວ່າວັດທະນະທຳບ້ານເຂົາເປັນແນວໃດ. ອ້າຍໃຫ້ຄຳແນະນຳກ່ຽວກັບບໍລິສັດຂອງອ້າຍທີ່ໃຫ້ທຶນເປັນແນວໃດ? ການໃຫ້ທຶນກໍເປັນແບບວ່າ ມັນກໍຊິມີແບບເບິ່ງຕາມນັກຮຽນວ່າ ໃຫ້ການປະສານນຳໂຮງຮຽນວ່ານັກຮຽນຄົນນີ້ ການໃຫ້ທຶນນີ້ເໝາະສົມບໍ່ ແລ້ວກໍຄຸນສົມບັດເປັນແນວໃດ ການຮຽນແນວໃດ ແບບມາດຕະຖານຂອງທາງໂຮງຮຽນ ຄັນຖືກຕ້ອງຕາມມາດຕະຖານໂຮງຮຽນວາງອອກກະໂອເຄ. ໂອເຄໃຫ້ເນາະ ແມ່ນ ໃຫ້ສະບາຍໆເລີຍ ແບບງ່າຍໆເລີຍ ແບບຂ້ອຍໃຫ້ເຈົ້າຊິເລີຍບໍ່? ຖິ້ມໃຫ້ໂລດ ເອົາໄປ ຊິໄດ້ ແຈກຊິໂລດນະ. ໃນອະນາຄົດຊິມີແຈກແບບຊີ້ບໍ່? ອະນາຄົດກໍຕ້ອງເບິ່ງເລື່ອງຂອງອະນາຄົດເນາະ ແຕ່ວ່າແນ່ນອນຕ້ອງມີທຶນດີໆແບບນີ້ມາໃຫ້ຢູ່ແລ້ວ. ແລະ ເຮົາຢາກໃຫ້ອ້າຍຝາກນ້ອງໆ ມ.7 ທີ່ຈົບ ແລະ ຢາກໄດ້ທຶນຮຽນຕ່າງປະເທດຕໍ່ຫັ້ນນະ. ຄັນຜູ້ໃດທີ່ວ່າຢາກຈະມາ ຢາກໄປຮຽນຕໍ່ຕ່າງປະເທດ ຢາກໄປຮຽນຕໍ່ປະເທດຈີນບໍ່ ຫຍັງຈັ່ງໃດ ກໍສາມາດແບບຕິດຕໍ່ສອບຖາມບໍລິສັດ PR ນີ້ໄດ້ ກະເບີໂທດຽວເພິ່ນຝາກໄວ້ໃຫ້ ຂ້າງລ່າງນີ້ເລີຍ ຂ້າງລ່າງນີ້ເລີຍ. ເອົາເດີ ຂອບໃຈຫຼາຍສຳລັບອ້າຍບອບເນາະ. ຂອບໃຈ ຂອບໃຈຫຼາຍ. ເຮີ້ຍ ມຶງໄດ້ຍິນແລ້ວຫວາ? ຍັງ ທາງຫວຽດນາມຫັ້ນນະ ມັນສັ່ງໃຫ້ເຮົາຫຼິ້ນຊາເລນດຽວນີ້ນະ. ມາເຟຍຫວຽດ. ບັກອັນນີ້ແຫຼະ ບັກອັນນີ້ແຫຼະ. ງົວມາໃຫ້ເຮົາຫຼິ້ນຫຍັງ? ຫຼິ້ນຫຍັງ? ໄປປາດຊຸມນຳໃຜກໍໄດ້ ຖ້າເຮົາຊະນະເຮົາໄດ້ WeSat ຖ້າເຮົາເສຍເຮົາຖືກຕົບໜ້າ. ຄຸ້ມບໍ່ວະ? ບໍ່ຄຸ້ມ ບໍ່ຄຸ້ມດອກ. ເອົາ ມັນບໍ່ຢູ່ ມັນແບບ ມັນລະໄປ ມັນລະໄປແລ້ວບໍ່ເຈັບຫວາ? ມຶງກັບກູສອງຄົນເຈັບ. ເຈີກັນ ເຂົ້າໄປເລີຍ. ສະບາຍດີ ນ້ອງຊື່ຫຍັງ? ຊື່ນານາ. ຊື່ແທ້? ສິລິນາພາ. ນາມສະກຸນ? ເພັງສີວິໄລ. ປ່ຽນໄດ້ບໍ່? ປ່ຽນເປັນຫຍັງ? ພິມມາສອນໄດ້ບໍ່? ໂອ້ຍ ດຽວແຟນຂຶ້ນມາບອກຫົວ. ອັນນີ້ຊິເລືອກຫຼິ້ນກັບໃຜ? ສະບາຍດີ ນ້ອງຊື່ຫຍັງ? ຊື່ຫຼ້າ ຊື່ລິຊີກໍໄດ້. ລິຊີ ລິຊີ ເລີດຄຣັບ. ອັນນີ້ນ້ອງຈະຫຼິ້ນກັບໃຜ? ຫຼິ້ນໃຜກໍໄດ້. ມາວ່າລູກ ເຂີນຢ່າງດຽວນີ້ນະ ຫຼິ້ນເປັນຊິຢູ່ເວີຍ. ລືມຄົນອີກແລ້ວບໍ່? ໄປດີກວ່າ ຫຼືວ່າປ່ອຍ ພໍແລ້ວ. ວ່າຊື່ຫຍັງ? ຊື່ວ່າໄຂ່ດາວ. ໂອເຄ ເລືອກເລີຍ ເລືອກເລີຍ ຈະຫຼິ້ນກັບໃຜ? ເອົາ ບັກອ້າຍເດ ເຈັບແລ້ວ. ເອົາກີວີ ເອົາ ຮູ້ຈັກ ຢາກຮູ້ອີກແລ້ວ. ເຮີ້ຍ ເຊັດກ້ອງດີໆເດີ ຫ້າມມີຜິດພາດເດີ. ເຮີ້ຍ ສູບເບິ່ງກ້ອງເດີ ຟ້າວ ຟ້າວ ຟ້າວ. ສະບາຍດີ. ນ້ອງຊື່ຫຍັງ? ຊື່ແບັງ. ອໍ ຊື່ແບັງ ແບບໝູ່ເອີ້ນ. ໂດຍ ແບັງກີ້ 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 ປົກກະຕິເຂົາເອີ້ນແບັງກີ້. ຢາກຫຼິ້ນນຳໃຜ? ໂດລາ ຫຼິ້ນ ໂດລາ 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 ຫຼິ້ນນຳໂດລາກໍໄດ້. ໂດລາ ໂດລາ ມາ ມາ ໂດລາ ມານີ້. ພາສະນະທຸກຢ່າງ. ຈົບ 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 ພໍ. ເອົາ ໜຶ່ງ ສອງ ສາມ. ຂີ້ດຽດມັນເລີຍ. ສະບາຍດີ. ນ້ອງຊື່ຫຍັງ? ຊື່ປາແກ້ວ. ຊື່ຫຍັງ? ຊື່ດາ. ໝູ່ເອີ້ນ? ອີດາ. ພີ່ນ້ອງກັນແມ່ນບໍ່? ເດີດ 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 ມາ. ມຶງເລືອກອີກ ຄຳໃສ່ ເອົາໂດລາຊະ. ແລ້ວ ແຕ່ໂດນ. ໜຶ່ງ ສອງ ສາມ. ຊາເລີຍພີ່. ບໍ່ຕ້ອງເຊັດກ້ອງ. ໜຶ່ງ ສາມ. ມີສິດ ມີສິດ. ສະບາຍດີ. ອັນນີ້ເຈົ້າເປັນໃຜເນາະ? ຊື່ຕິງ. ຊື່ຕິງ. ນາມສະກຸນ? ພິມມາສອນຫວາ? ພິມມາສອນ. ເອົ້າ ມີແຟນແລ້ວຫວາ? ບໍ່. ເຂົ້າໃຈກະຕິກາຕົວະ ປະຊຸມກັນ. ຖ້າຂ້ອຍຊະນະເຈົ້າ ຂ້ອຍໄດ້ວີແຊັດເຈົ້າ. ຍັງບໍ່ມີກໍວີແຊັດ. ຖ້າເຈົ້າຊະນະຂ້ອຍ ເຈົ້າໄດ້ຕົບໜ້າຂ້ອຍ ແລ້ວເຈົ້າເລືອກເອົາ ເຈົ້າຈະຫຼິ້ນນຳໃຜ. ເຈົ້າ. ເອົາ ມາ ມາ. ຫຼັບຕາ. ເລີ່ມມຶນແລ້ວສູ. ກະຈົບໄປແລ້ວເນາະ ສຳລັບ The Limited Special ມື້ນີ້ທັງມ່ວນທັງເມື່ອຍ ເຈັບນຳ. ກະຢ່າລືມກົດໄລກົດແຊເນາະ. ມຶງເວົ້າດີໆ ດີໆ. ເທີງໆ ຢາກແມ່ນຢູ່ໃສກະກົດແມ່ນຫັ້ນແຫຼະ. ເຮັດຢູ່ໃສກະກົດ ກົດກະດິ່ງ ກົດ Subscribe ກົດໄລ Facebook ກະຖືບແຊ ກະຖືບໄລ ກະຖືບຄອມເມັນ ກະຖືບແມ່ນ. ຢາກໃຫ້ພວກເຂົາເຮັດຫຍັງບອກມາໄວໆ ເຂົ້າໃຈບໍ່? ເທົ່ານີ້ແຫຼະ ກູເມື່ອຍ. ນະ ປິດ. ບາຍບາຍ.